ສະບາຍດີທຸກຄົນ ນີ້ມາພົບກັບບ່າວຂີນຄືເກົ່າ ພີ່ນ້ອງເອີຍ. ມາພົບກັນຍາມແລງໆເນາະ ຕອນນີ້ກໍປະມານ 3 ໂມງ 3 ໂມງແລງເນາະ ຫຼືວ່າ 15 ນາລິກາແລ້ວ ພີ່ນ້ອງເອີຍ. ນີ້ພົບກັນຢູ່ເຊຈຳພອນ ພີ່ນ້ອງເອີຍ. ມາມື້ນີ້ກໍພາພີ່ນ້ອງມາເບິ່ງເນາະ ຊ້າງຫາດຊາຍຢູ່ເຊຈຳພອນນີ້ ບັນຍາກາດ ໂອ້ຍ ຄົນຫຼາຍຂະໜາດ ພີ່ນ້ອງເອີຍ. ມີທັງໝໍລຳ ໝໍແຄນ ສາລະພັດເນາະນີ້. ໂຕນີ້ໜ້າຊິເປັນທີມງານລຳເດ້ພີ່ນ້ອງເອີຍ ໝໍລຳເນາະ ໝໍລຳປະຈຳທ້ອງຖິ່ນເພິ່ນວ່າ. ພີ່ນ້ອງເອີຍເນາະ ຜາຊາຍກໍມີໂຕງາມເນາະນີ້ ປະດັບປະດາໂດຍດອກໄມ້ປະຈຳຊາດລາວເນາະ ດອກຈຳປາຫັ້ນແຫຼະພີ່ນ້ອງເອີຍເນາະນີ້. ມີໂຕງາມເນາະ ຜາຊາຍເນາະນີ້. ບັນຍາກາດຍາມແລງ ຕອນນີ້ຄົນຍັງບໍ່ທັນມາຢູ່ພີ່ນ້ອງເອີຍ ຄົນມາບໍ່ທັນເບິດເນາະ ຄົນກຳລັງທະຍອຍມານະຕອນນີ້. ມີທັງໝໍລຳໝໍຫຍັງຄົບຊຸດເລີຍພີ່ນ້ອງເອີຍ ຢູ່ເຊຈຳພອນເດີພີ່ນ້ອງເດີ ເມືອງອາດສະພອນ ແຂວງສະຫວັນນະເຂດນະ ຢູ່ທີ່ບ້ານວຽງໄຊ. ບັນຍາກາດຜູ້ຄົນມາເນາະ ໝົດໝູ່ບ້ານເລີຍພີ່ນ້ອງ ມາ ຜູ້ນ້ອຍນ້ອຍໃຫຍ່ມາໝົດເນາະ. ອັນນີ້ຄືເປັນວັດທະນະທຳຫັ້ນນະພີ່ນ້ອງເອີຍ ວັດທະນະທຳຂອງບ້ານເຂົານະ ທຸກໆປີເນາະ ມື້ສຸດທ້າຍຂອງຫຼິ້ນສົງການນະ ກໍຕ້ອງມີການມາຕົບເນາະ ຜາຊາຍຢູ່ເຊນະ ຖ້າບໍ່ເຮັດກະໄດ້ບໍ່ ບໍ່ໄດ້ໄດ໋ພີ່ນ້ອງເອີຍເນາະ. ຕ້ອງໄດ້ເຮັດຕ້ອງໄດ້ສ້າງນະ ເພາະວ່າມັນເປັນການສືບທອດມາແຕ່ສະໄໝປູ່ມາຍ່າເຮົານະ ກໍເລີຍປະບໍ່ໄດ້ເນາະ. ນີ້ບັນຍາກາດພີ່ນ້ອງເອີຍ ເບິ່ງຊົມນຳກັນເນາະ. ໂຕນີ້ເປັນທີມງານລຳເນາະ ໂອ້ຍ ໝໍລຳໝໍແຄນມີຄົບເລີຍນະ ບໍ່ທຳມະດາພີ່ນ້ອງເອີຍເນາະ ຄຶກຄື້ນ. ພີ່ນ້ອງເອີຍເນາະ ນີ້ບັນຍາກາດເນາະນີ້. ໂອ້ຍ ຄົນຫຼວງຫຼາຍເນາະນີ້. ຍາວສຸດເຊເລີຍພີ່ນ້ອງເອີຍເນາະ. ບົນ ໂອ້ ໂຕນັ້ນໃຫຍ່ເລີຍພີ່ນ້ອງເອີຍ ໜ້າຈະເປັນຂອງໂລມເນາະ ໂລມໝົດບ້ານເລີຍພີ່ນ້ອງເອີຍ. ໄປເບິ່ງພີ່ນ້ອງເອີຍ. ນີ້ແຕ່ໂຕງາມໆທັງໝົດເລີຍພີ່ນ້ອງເອີຍເນາະນີ້. ໂຕນັ້ນໜ້າຈະເປັນຂອງຫຼວງນະ ໝົດໝູ່ບ້ານເລີຍນະ ໂຕໃຫຍ່ໆເນາະ ເປັນຂອງຫຼວງເນາະ. ນີ້ເປັນຂອງບຸກຄົນນະ. ງາມເລີຍໂຕນີ້ພີ່ນ້ອງເອີຍ ໃສ່ດອກຈຳປາຫຼາຍເນາະ. ມີທັງໝູ່ຄ້ອງໝູ່ກອງເດ້ພີ່ນ້ອງເອີຍ ແລ້ວກໍມີທັງໝໍລຳນ້ອຍໝໍລຳໃຫຍ່ ມີຄົບເນາະ ຄົບສາລະພັດເລີຍ. ມາມື້ນີ້ມາຄຸ້ມເລີຍ ມາເຫັນສິ່ງທີ່ບໍ່ເຄີຍເຫັນກໍເຫັນເລີຍພີ່ນ້ອງເອີຍເນາະ. ໂອ້ ຄົນກໍຫຼວງຫຼາຍອີ່ຫຼີພີ່ນ້ອງເອີຍເນາະ ຫຼັ່ງໄຫຼມານີ້. ຊົມບັນຍາກາດທີ່ຫາເບິ່ງຊົມຍາກແລ້ວພີ່ນ້ອງເອີຍເນາະນີ້. ໂອ້ຍ ບັນຍາກາດງາມໆຍາມແລງເນາະ ຢູ່ທີ່ເຊຈຳພອນພີ່ນ້ອງເອີຍ. ໂອ້ ຫາດຊາຍນີ້ໂຕງາມໆ ພີ່ນ້ອງເອີຍ ປະດັບປະດາໂດຍດອກໄມ້ປະຈຳຊາດລາວ ຫຼືວ່າດອກຈຳປາເນາະ ພີ່ນ້ອງເນາະ. ໂອ້ຍ ດອກຈຳປາ ດອກຄູນ ດອກດາວເຮືອງ ໂອ້ຍ ງາມແທ້ງາມວ່າເລີຍ ພີ່ນ້ອງເອີຍ. ບັນຍາກາດເນາະນີ້ ຄົນກຳລັງນີ້ເນາະ ມີທັງເຄາະທັງກອງສາລະພັດເນາະ. ຕອນນີ້ທີມງານຄ້ອງກອງແລ້ວ ພີ່ນ້ອງເນາະນີ້ ຊົມໄລ່ບັນຍາກາດ. ເອົາ ຕອນນີ້ກໍຖືວ່າເປັນການກຳລັງຈູດພະຊາຍເນາະ ພີ່ນ້ອງເນາະນີ້ ເອົາພະລົງມານີ້ສອງອົງ ຊີ້ເຖິງເຈົ້ານ້ອຍເນາະນີ້ ຕາມພິທີເນາະ. ຕອນນີ້ກໍແລ້ວແລ້ວ ພີ່ນ້ອງເອີຍ ສາແລ້ວເນາະນີ້ ແລ້ວແລ້ວ ພິທີມອບພະຊາຍແລ້ວ ພິທີມອບ ພີ່ນ້ອງເອີຍ. ເອົາ ຖືວ່າເນາະ ຄລິບນີ້ກໍຊິໄດ້ຈົບໄວ້ສ່ຳນີ້ເນາະ ມີແຕ່ໄວ້ແລ້ວເນາະ ໄວ້ເຈີກັນອີກໃນຄລິບໜ້າ ພີ່ນ້ອງເອີຍ. ເອົາ ຄລິບນີ້ຈະກ່າວຄຳວ່າສະບາຍດີ ສະບາຍດີທຸກຄົນທີ່ເຮົາເບິ່ງເຮົາຊົມຄລິບບ່າວເຂນແຕ່ຕົ້ນຈົນຈົບເນາະ. ເອົາ ໃຫ້ລ່ຳລວຍ ລ່ຳລວຍປີໃໝ່ເດີ ພີ່ນ້ອງເດີ.